ພີ່ນ້ອງເນາະ ເປີດພາບເປີດກ້ອງມາພົບເຈີກັນຄ່ອຍຄ່ຳລົງແລງ. ໂອ້ຍເນາະ ອັນນີ້ກະນານແລ້ວພີ່ນ້ອງເນາະ ເບິ່ງທາງອອກທາງເຂົ້ານີ້ ປາໂທ້ເນາະ ຄືມາຮົກແທ້ນີ້ພີ່ນ້ອງເນາະ ຮົກປານເຮືອສວນໄຮ່ອັນນີ້ເນາະ. ເອົາເນາະ ແວະວົນວຽນມາຢ້ຽມມາຢາມຖາມຂ່າວນຳກັນເນາະ ເຂດຂອງທາງນ້ອງມາຍ ນ້ອງທາຍເດີພີ່ນ້ອງເດີເນາະ ຫຼາຍຜູ້ຫຼາຍຄົນ ພີ່ນ້ອງເຮົາ FC ເນາະ ເປັນຈັ່ງໃດເນາະ ລືມແລ້ວບໍ່ຈັກຫຼອກນີ້ພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ວົນວຽນມາມື້ນີ້ກະບໍ່ໄດ້ມີຫຍັງພີ່ນ້ອງເອີຍ ຊື້ຂອງຝາກຂອງຕ້ອນເລັກໆນ້ອຍໆ ມາໃຫ້ທາງນ້ອງໆເພິ່ນມື້ນີ້ກະພີ່ນ້ອງເນາະ. ເຮັດວຽກເຮັດງານຫຍັງເດ້ຊ່ວງນີ້ພີ່ນ້ອງເອີຍເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າພີ່ນ້ອງເອີຍເນາະ. ໃຫຍ່ເປັນສາວເບິດແລ້ວນີ້ ທາງນີ້ພີ່ນ້ອງເອີຍເນາະ. ໂທ້ເນາະ ເປັນຈັ່ງໃດເນາະ. ສະບາຍດີແມ່ຕູ້ ເນາະ ວຽງໄພ. ໂດຍ. ໜາວບໍ່? ໜາວແລ້ວ. ສະແງດເນາະ. ສະແງດ. ແມ່ນຫຍັງອັນນີ້? ແຄນ. ແຄນເນາະ. ໂອ້ຍ ເລີ່ມແລ້ວເດ້ນີ້. ສຽງ. ໃຜນີ້ນະ? ວ່າສຽງ. ຊື່ຫຍັງເຈົ້ານະ? ວ່າດີ. ເອີ ຢາກໄດ້ຫຍັງ? ຢາກໄດ້ຫຍັງ? ວ່າດີ ເມືອງ. ຮະ? ຢາກໄດ້ຫຍັງ? ບໍ່ນີ້ກໍຊື່ ກໍຊື່ເງົາ. ເອີ ທາງນ້ອງເພິ່ນນີ້ ໂອ້ຍ ພີ່ນ້ອງ ວ່າຄົນອັນນີ້ຢູ່ໄດ໋ ແຕ່ວ່າເວົ້າເລື່ອງ ຖ້າເຫັນແນວຢູ່ແນວກິນເຮົາຖືມານີ້ ແມ່ນຕາມຕູດມາໂລດໄດ໋ອັນນີ້ ຕາມຫຼັງມາໂລດ. ບໍ່ໄດ້ມາສຽງ. ລອງເບິ່ງ ເອົາ ເອົາໝີ່ໃຫ້ທາງນ້ອງເພິ່ນກ່ອນ. ເອົາ ຫຍັບເບຣກ ເຈົ້ານະ ຫຍັບເບຣກ ຖອຍຫຼັງເບຣກກ່ອນ. ເອົາ ສາມຫໍ່ເດີ. ໂອ້ຍ. ເອີ ໄປ ບາຍບາຍ. ເອີ ທາງໃດ ໃສສາວໆເຮົາ ຢູ່ຢູ່ບໍ່? ບໍ່ໄດ້ພໍ້ກັນນານແລ້ວ. ສະບາຍດີ ສະບາຍດີ. ເຫັນແລ້ວວ້າວ ຄິດຮອດເດ້. ສະບາຍດີປີໃໝ່. ເຮົາກໍເມືອແຕ່ເຮືອນແມ່ຕູ້ ເນາະ. ເອີ ໄປສົ່ງແຮງແມ່ຕູ້ ໄປສົ່ງແຮງ. ໂດຍ. ເອີ ໂດຍ ໂທດເດີ. ຊ່ວງນີ້ກໍມີແຕ່ເຮັດວຽກເຮັດງານເນາະ. ໂດຍ ບໍ່ໄດ້ເຮັດວຽກ ວ່າຊິໄປເອົາແຄມ. ມື້ນີ້ວ່າສົ່ງແຮງແມ່ຕູ້ກ່ອນ. ສົ່ງແຮງ ເຮັດວຽກເຮັດງານ. ແມ່ນ. ເອົ້າ ຕັ້ງແຕ່ປີນີ້ມາຍັງບໍ່ທັນໄດ້ເຂົ້າມາຫາຈັກເທື່ອເນາະ. ໂດຍ. ນີ້ກໍວັນທີ 10 ປາຍແລ້ວພີ່ນ້ອງເອີຍ. ເອົາ ສະບາຍດີເອີຍເດີ. ນານແລ້ວພີ່ນ້ອງເອີຍເນາະ ທາງນີ້ກະ ເຈົ້າມັນຈະໃສ່ ໃສ່ນະ ເອີ ເຈົ້ານະ. ເອົ້າ ບໍ່ມີຫຍັງມາຝາກ ມີແຕ່ໝີ່ຢູ່ໃນກ່ອງນີ້ເດີ. ຂອບໃຈ. ພາກັນອັນຕົ້ມ ແລະ ໃສ່ຜັກໃສ່ຫຍັງເນາະ. ດົນແລ້ວບໍ່ໄດ້ເຫັນ ຄິດຮອດ. ປົກກະຕິແລ້ວພີ່ນ້ອງເອີຍເນາະ. ເອີ ນານແລ້ວ ມາຢືນນຳກັນກັບເອື້ອຍຢູ່ຫະ ຊ້ຳກັນແລ້ວບໍ່ຈັກ. ມື້ນັ້ນນະ ບ່າວລາວມາ. ນີ້ພີ່ນ້ອງເອີຍ ເກືອບໃນນີ້ເນາະ ຫົວເພັງຫົວເດ້. ຫຼືຊິໄປເອົາແຄມອີກມື້ອື່ນ. ເອີ ໂດຍໆ ເອົາ ມາກໍຍັງ ອັນນີ້ຄືເກົ່າເນາະ. ໂດຍ. ຄືວ່າຊ່ວງນີ້ອັນໄປເອົາແຄມຊັ້ນບໍ່? ໂດຍ. ເຮົາເອົາແຄມມື້ໜຶ່ງ ເຮົາເອົາມີແຕ່ວ່າໄປສົ່ງແຮງເຂົາ ໄປກຸນມັນວ່າ ຫາມານີ້ບໍ່? ໂລເທົ່າໃດເກາະ ແຄມ? ໂລ 7000. ໂອ້ ຄັກຢູ່ເດ້ ໂລ 7000 ເນາະ. ມັນຂຶ້ນ. ເອີ ໃຊ້ອັນຢູ່ພຸ້ນບໍ່? ຢູ່ລຸ່ມພຸ້ນບໍ່? ແມ່ນ. ເອີ ໄປ ໃສ່ພັບໄປເບິ່ງພຸ້ນກໍໄດ້ປະ. ດຽວ ໄປລະ ໄປນຳກັນພຸ້ນລະ. ຈະເຮັດຢູ່ໄດ້ ຈະເຮັດໄດ້ຕັ້ງນັ້ນ. ເຮັດກິນຫຍັງຊະນີ້? ບໍ່ໄດ້ກິນຫຍັງ ບໍ່ມີອາຫານກິນ. ບໍ່ມີແນວກິນ. ແມ່ນ. ໂອ້ ນີ້ແຄມອັນນີ້ເນາະ ໄປຫາຢູ່ໃສອັນນີ້ນະ? ໄປຫາຢູ່ໃນພູ ຢູ່ໄຮ່ເກົ່າເຮົານັ້ນ. ຢູ່ໄຮ່ເກົ່າ. ໂດຍ. ໄກເຕີບຢູ່ບໍ່ລະ? ໂດຍ. ໂອ້ ເບິ່ງພີ່ນ້ອງ ເອີຍ ຕຽງມັນ ເອີເນາະ ຖືວ່າເບິດຍາມຫາແນວຢູ່ແນວກິນມາຂາຍ ແລ້ວກໍເອົາຕົວນີ້ມາຕໍ່ອີກບາດນີ້ເນາະ. ໂດຍ. ເຮົາມາ. ເອີ ແມ່ນຫຍັງນະ ໝາກແຕງບໍ່? ໝາກແຕງ. ຫາດີເນາະ ນີ້ກໍເລີ່ມເປັນໝາກເດ້. ຢູ່ນີ້ລະເຮົາປູກໝົດ. ຈົນລະເບົາມາມື້ນີ້ ຫຼໍ່ອີ່ຫຼີ ຮະ? ຫຼໍ່ອີ່ຫຼີລະເບົາ. ຫຼໍ່ຫຍັງ ເຂົ້າຊິລົ້ມແລ້ວຍັງບໍ່ຫຼໍ່ຢູ່. ໂອ້ ມາມື້ນີ້ຫຼໍ່ອີກ. ຫັ້ນ. ດົນແລ້ວບໍ່ໄດ້ເຫັນ. ຊ່າງວ່າແທ້ນີ້ ອັນຊ່ວງນີ້ນີ້ ກໍບໍ່ຄ່ອຍມີໃຜເຂົ້າມາເນາະ. ລ່າສຸດນີ້ມີໃຜມາຢ້ຽມຢາມລະ? ແຕ່ມື້ນັ້ນທາງບ່າວບຸນເພິ່ນປາ. ທາງບ່າວບຸນບໍ່? ໂດຍ. ເວົ້າກັບທາງພີ່ນ້ອງ FC ຢູ່ວ່າມື້ນັ້ນມື້ນີ້ຢູ່ພີ່ນ້ອງ ແລ້ວກໍບໍ່ໄດ້ເຂົ້າມາຫາທາງນ້ອງເພິ່ນ. ມື້ນີ້ກໍເອົາ ກໍຊິຄ່ຳມືດຢູ່ນີ້ແຫຼະມື້ນີ້ເນາະ. ໂດຍ. ສົງໄສນີ້ພາກັນເບິ່ງນີ້ແບບນີ້ນີ້ ອາບນ້ຳອາບໃນຮຽບຮ້ອຍແລ້ວນີ້ເນາະ. ໂດຍ ເມືອແຕ່ເຮືອນແມ່ຕູ້ແລ້ວ ອາບນ້ຳຢູ່ນັ້ນໂລດ. ນອນປະມານ 2 ມື້ ນອນຢູ່ນັ້ນ. ເອົາ ນອນຢູ່ພຸ້ນເລີຍບໍ່ນະ? ໂດຍ ມັນໄກ ຢ້ານເມືອ. ໄປນຳກັນເບິດເລີຍບໍ່ສອງຄົນ? ໄປທາງແມ່ ຢູ່ແຕ່ແມ່ຕູ້ຢູ່ເຮືອນ. ຢູ່ອັນບ້ານຫຍັງເກາະ ສະມູນຊັ້ນບໍ່? ບໍ່ແມ່ນ ບ້ານຕາເຮືອ. ເອົາ ບໍ່ ເອົາ ບ້ານແມ່ເຖົ້າພຸ້ນບໍ່? ໂດຍ. ເຂົາໄປເອົາແຮງເຮົາຢູ່ນີ້. ຍັງບໍ່ແລ້ວບໍ່? ແລ້ວແລ້ວ ມື້ນີ້ຫໍ່ຂຶ້ນ ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ດູ ເອົາ ຜູ້ໃດນະ? ໝູ່ເຮົາ. ຂັບລົດເປັນຕາຢ້ານແທ້ ເຈືອກວັບວັບແທ້. ເຮົາ ໝົດເຮົາຂາຍແລ້ວ ເຮົາຫາມື້ນັ້ນປະມານເທົ່າໃດ 75,000 ເທົ່າໃດ 15 ໂລ ມື້ນັ້ນເທົ່າໃດ 15 ໂລ ໂລລະ 7,000 ເນາະ. ບໍ່ ແຕ່ຕອນນັ້ນຍັງໂລ 5,000. ເອົ້າ ຕອນນີ້ຂຶ້ນບໍ່? ຂຶ້ນອີກ. ໂອ້ ນີ້ກໍເຈັດ ແຕ່ມື້ນັ້ນຫ້າເຮົາຂາຍ. ບາດນີ້ອັນ ລໍໃຫ້ມັນແຫ້ງກ່ອນ ຈະບໍ່ ຈັ່ງແບບໃດນີ້ນະ? ໂດຍ ໃຫ້ມັນແຫ້ງກ່ອນ. ແຫ້ງກໍໄດ້ລະໂລ ຊ່ຳໂລ 20 ໂລ 20,000. ເຮົາຂາຍບໍ່ໄດ້ແຫ້ງ. ໂອ້ ຄັນວ່າຂາຍແຫ້ງແມ່ນລາຄາກໍສູງອີກ. ໂດຍ. ແຕ່ເຮົາຂາຍບໍ່ໄດ້ແຫ້ງ. ໂອ້ ຕ້ອງຕາກຕ້ອງຫຼາຍມື້ເດ້ນີ້ເນາະ. ໂດຍ. ຢາກໃຈ. ໂດຍໆໆ ເອົ້າເນາະ ເປັນຈັ່ງໃດເນາະ ອາຫານ ແນວຢູ່ແນວກິນ ອາຫານການກິນຊຸມື້ນີ້ ແຕ່ວ່າເບິ່ງກໍໜ້າຕາຄືເບັງບວມຢູ່ເນາະ ແຕ່ລະຄົນກໍຊົງກິນອີ່ມຢູ່ດີຢູ່ດອກເນາະ. ໂດຍ. ມາຊ່ວງນີ້ອ້ວນອີກເຮົາ. ຮະ? ອ້ວນອີ່ຫຼີ. ອ້ວນບໍ່? ໂດຍ. ເທົ່າໃດເກາະ ຫຼືວ່າອ້ວນ? ປະມານໄດ້ແຫຼະ 42 ນັ້ນແຫຼະ. 42 ໂລ. ແຕ່ຕອນນັ້ນບໍ່ຮອດຊ່ຳນັ້ນ ປະມານ 39 ນີ້ຂຶ້ນອີກ. ປົກກະຕິແລ້ວເລີ່ມເນາະ ອາຍຸກໍຫຼາຍ ເລີ່ມນີ້ແຫຼະ ເທົ່າໃດເກາະ? ອາຍຸ 15 ແລ້ວ. ຍັງ 15 ເດ້ເນາະ. ໂດຍ. ທາງນັ້ນ 10 12. 12. 12 ກໍຊິເລີ່ມເຂົ້າ 10 13 ເນາະ. ໂດຍ. ດົນແລ້ວບໍ່ໄດ້ເຫັນລະບ່າວ. ບໍ່ແມ່ນເດືອນປາຍແລ້ວບໍ່ຈັກເນາະ. ຮອດແລ້ວເດືອນ. ໄດ້ເຫິງແລ້ວບໍ່ໄດ້ມາ. ແທ້ຈິງອ້າຍເຮັດວຽກຢູ່ນີ້ໄດ໋ ຢູ່ບ້ານສະແລວນີ້ໄດ໋ ໃກ້ໆນີ້ແຫຼະ ແຕ່ວ່າບໍ່ໄດ້ຄ່ອຍມີເວລາເຂົ້າມາ ມາກໍຢ້ານຊຸມເຈົ້າບໍ່ຄ່ອຍຢູ່. ແມ່ນ ເທື່ອກໍ ເມືອກໍສ່ຳນີ້ ປະມານເຮົາເມືອວ່າຂຶ້ນມັນເຂົ້າປະມານ 11 ໂມງຫຼາຍຄົນ. ເມືອກໍປະມານ 14 ບໍ່ແມ່ນ 14 ຖ້າ 1 ໂມງ. ບ່າຍໂມງ ບ່າຍໂມງຕອນເວັນນີ້ບໍ່? ໂດຍ ປະມານກໍ 2 ໂມງ ກໍ 3 ໂມງສ່ຳນັ້ນ. ມັນກວ້າງ. ໜາວອີ່ຫຼີ. ໜາວແລ້ວ ຊິແງດແລ້ວນີ້. ບັດນີ້ໂຕນີ້ແຫ້ງແລ້ວບໍ່? ກະຂາຍໄດ້ແລ້ວບໍ່ນີ້? ຍັງ ຍັງຂາຍນີ້ ຍັງປອກກ່ອນ. ໃຊ່ ເອົາຈັບມາເບິ່ງຢູ່ຫັ້ນ. ຍັງບໍ່ໄດ້ແຫ້ງ. ເຮັດເອງໄດ້ຢູ່ບໍ່? ເຮັດກັນຟອຍຂາຍໄດ້ຢູ່ບໍ່? ເຮົາບໍ່ເປັນ. ເຮົາມື້ນັ້ນເຮົາປອກຢູ່ນັ້ນ ຢູ່ໃນພູໂລດ. ນີ້ເຂົາປອກ. ອັນນີ້ເອົາມາປອກອັນນີ້ເນາະ ອັນນີ້ໄມ້ກວາດ ອັນນີ້ເນາະ. ອັນນີ້ສ່ວນຫຼາຍນີ້ໃຜມາຊື້ນີ້? ແຖວບ້ານນີ້ກໍຊື້ ແລະທາງຫວຽດກໍຊື້ໝົດ. ແຕ່ວ່າສ່ວນຫຼາຍເພິ່ນສົ່ງໄປຫວຽດພຸ້ນບໍ່? ໂດຍ ຫວຽດກໍວ່າໄປຊື້ຢູ່ນີ້ກໍໄດ້. ຫວຽດມາຊື້ຢູ່ນີ້ ແຕ່ວ່າສ່ວນຫຼາຍນີ້ຈະນຳເຂົ້າຫວຽດເນາະ. ໂດຍ ວ່າເຂົາຍັງບໍ່ໄດ້ຊື້ຢູ່ຫວຽດ ເຂົາຊື້ຢູ່ຫວຽດໄປຂາຍຢູ່ໃນຫວຽດ. ໂດຍ ມັນຍັງອັນນັ້ນ ເຮືອນເຂົາເຈົ້າປຸກໃໝ່ບໍ່ຫຼັງນັ້ນນະ? ແມ່ນ. ໂດຍ ໂດຍ ເຮືອນບໍ່ ຄືຖຽງນາ? ເຮືອນ. ເຮືອນຄົນຢູ່ນີ້ບໍ່? ໂດຍ. ຍັງບໍ່ໄດ້ແລ້ວ. ຢູ່ນຳກັນຈັກຄົນອັນນັ້ນເນາະ? ບໍ່ຮູ້ຄືກັນ. ແຕ່ວ່າມັນເປັນອີກຝັ່ງໜຶ່ງເນາະ. ໂດຍ ຄົນລະໂຊນ. ອໍ ລະຊິເປີດບວງເຫາະ. ຕົວນີ້ມັນເຮົາປູກໝົດ ໝາກແຕງຍັງບໍ່ມີ. ໃຊ່ ຕາຍເບິດແລ້ວບໍ່? ໂຕນີ້ແມ່ເຮົາປູກ ໂຕນີ້ຜັກກາດ ໂຕນັ້ນນ້ອງທາຍ ໂຕນັ້ນເຮົາຢູ່ນີ້. ບໍ່ ຜັກກາດຊອງເດ້ນີ້ນະ. ໂດຍ ເຮົາປູກຊ່ຳນີ້ແຫຼະ ເຮົາປູກມື້ດຽວ. ຜັກກາດຊອງ ໂຕນີ້ແມ່ເຮົາປູກ ໂຕນີ້ນ້ອງທາຍຢູ່ນັ້ນ ເຮົາຢູ່ນັ້ນ. ຫອມກະດູກອ່ອນຄັກເດ້ນີ້ ຜັກກາດຊອງນີ້ເນາະ. ແລ້ວເວົ້າມາມື້ໜ້າ ຂ້ອຍຊິເອົາໃຫ້ຜັກກາດຢູ່ໃນນ້ຳຫ້ວຍນັ້ນ ມັນຫຼາຍອີ່ຫຼີ. ງາມບໍ່? ໂດຍ ປະມານສອງເປົານີ້ແຫຼະຊິເອົາ. ສອງເປົາ? ໂດຍ ໄດ້. ຜັກຫັ້ນເດ້? ໂດຍ ເອົາບໍ່ໄດ້ໝົດດອກ ມັນຫຼາຍອີ່ຫຼີ. ໂອ້ຍ ຄືບໍ່ເອົາໄປຂາຍລູກ ຕະຫຼາດ? ຊ່ວງນີ້ເຮົາບໍ່ໄດ້ຂາຍ ມີແຕ່ຂາຍຢູ່ຫວຽດວ່າມັດ 5000 ເຂົາຊື້. ອໍ ຂາຍຢູ່ຕະຫຼາດເຊົ້າ ແຕ່ນີ້ນະ ຄັນໄປຂາຍຢູ່ຕະຫຼາດເຊົ້ານັ້ນ ບໍ່ມີຄົນຊື້. ໂດຍ ຫຼາຍແລ້ວເດ້. ຜັກມັນຫຼາຍເນາະ. ໂດຍ ເພາະວ່າຊ່ວງນີ້ໃຜກໍປູກແຕ່ຜັກ. ເຮົາໄປແຕ່ອາທິດນັ້ນ ເຮົາໄປຂາຍໝາກເຜັດ ໄດ້ປະມານ 30 ຖົງ. ເຮົາໃສ່ບໍ່ໄດ້ຫຼາຍ ມີແຕ່ໃສ່ຊ່ຳນີ້ ເຂົາຊື້. ເບິດບໍ່? ໂດຍ ເຂົາໄວອີ່ຫຼີ ເຂົາຊື້ ເຮົາໄປນັ້ນນະ ເຂົາຊື້ໂລດ. ໝາກເຜັດນັ້ນ ສ່ວນຫຼາຍນັ້ນຢາກຂາຍໄດ້ຕະຫຼອດຢູ່. ໂດຍ ແຕ່ວ່າເປັນພວກຜັກນີ້ ເຂົາເຈົ້າມັນປູກງ່າຍເດ້. ໂດຍ ວ່າທັງໜໍ່ໄມ້ຂາຍກໍໄດ້ຢູ່ ຖົງ 10 ພັນ. ຕະຫຼາດເຊົ້າຕອນນີ້ກໍບໍ່ມີ. ເຂົາແຍ່ງກັນ. ຫາຍາກໄດ໋ຊະເນາະ ແນວກິນ. ແຕ່ມັນບໍ່ມີແລ້ວ ຊ່ວງນີ້ໝາກເຜັດ ຢູ່ໄຮ່ເຮົາກໍຊິໝົດແລ້ວ. ປູກໝາກເຜັດໄວ້ ໝາກເຜັດໄວ້ຂາຍເນາະ. ໂດຍ ປະມານ ເຂົາຍັງບໍ່ໄດ້ແກ່ ເຮົາໄປຫາກໍໄດ້ສັກປະມານ 20 ຖົງນັ້ນແຫຼະ. ຊ່ວງນີ້ບໍ່ໄດ້ໄປຂາຍ. ມີແຕ່ບໍ່ໄດ້ສົ່ງແຮງເຂົາ ກໍໄປຮັບຈ້າງເຂົາ. ສົ່ງແຮງນີ້ເຮັດວຽກຫຍັງຫັ້ນນະ? ໄປຂຶ້ນມັນ. ອໍ ເນາະ ບໍ່ເມື່ອຍບໍ່ນີ້? ເມື່ອຍ ແຕ່ເຮົາຂຶ້ນຢູ່ເຮືອນແມ່ຕູ້ ເຮົາແບກເດ້ ໃສ່ຢູ່ໃນລົດນັ້ນ. ແບກໃສ່ກະເປົານີ້ບໍ່? ໂດຍ ກະເປົາມັນໃຫຍ່ອີ່ຫຼີ ຈົນເມື່ອຍ. ໂອ້ ລໍແລ້ວ ມັນຍາກເດ້ ລົດຂຶ້ນບໍ່ໄດ້ຢູ່ນັ້ນ ມັນຍາກເສັ້ນທາງໄປ ຍັງລົດຈັກຍັງມັນຍາກ ເຂົາໃສ່ຢູ່ໃນລົດຈັກນັ້ນແຫຼະ ປະມານເຂົາໃສ່ສາມເປົາ. ໂດຍ ມື້ອື່ນເດ້ສະ ໄປໃສມື້ອື່ນ? ມື້ອື່ນໄປເອົາແຄມ. ໄປເອົາແຄມ? ໂດຍ. ໄປເອົາແຄມມາຂາຍອີກມື້ອື່ນນີ້ເນາະ? ໂດຍ ບໍ່ໄດ້ເຮັດວຽກ ແລ້ວມື້ຮືກໍໄປສົ່ງແຮງເຂົາອີກ. ໄປນຳກັນບໍ່ ສອງຄົນບໍ່? ໂດຍ ໄປກັບພໍ່ແມ່ມື້ອື່ນ. ບໍ່ໄດ້ໄປສົ່ງແຮງ ໄປສອງຄົນເຮົາກໍໄດ້ ວ່າທາງພໍ່ແມ່ວ່າສົ່ງແຮງ. ມື້ກໍເຮົາໄປສົ່ງ ມື້ກໍບໍ່. ໄປນຳກັນ. ປະມານເຂົາໄປສາມຄົນ ເຮົາກໍໄປສາມຄົນຄືກັນ. ອັນນີ້ຍັງບໍ່ທັນໄດ້ປອກ ອັນນີ້ເນາະ? ຍັງຢູ່ທ່ານັ້ນ ມັນເຂົາປອກເລີຍ. ບາດນີ້ອັນ ບາດຊິຂາຍນີ້ກໍຕ້ອງປອກອີກກ່ອນບໍ່ ໂຕນີ້ນະ? ໂດຍ ປອກກ່ອນ. ປ້າ ເພື່ອຊິແລ້ວອັນນີ້ກໍເນາະ. ເຂົາບໍ່ໄດ້ປອກໂຕນີ້ເດ້ ເຂົາຂາຍແບບນີ້ເລີຍ ເຂົາຂາຍຍັງ ຂາຍແບບນີ້ເລີຍ ແບບບໍ່ໄດ້ປອກນີ້ເທົ່າໃດນີ້? ເຂົາຂາຍໂລ 2000. ແບບບໍ່ໄດ້ປອກນະ? ໂດຍ. ເອົ້າ. ແຕ່ເຮົາຢາກຂາຍ. ມັນຖືກໂພດເນາະ. ບໍ່ຮູ້ຄືກັນ ຊ່ວງນີ້ມັນຂຶ້ນອີກປະມານ ແຕ່ປີກາຍນັ້ນ 4000 ເຂົາຂາຍແບບນີ້ ວ່າຂາຍຢູ່ໃນຫວຽດ ເອົາໂຕນີ້ມັນຍາວໂລດ ວ່າປະມານ 8000 ເງິນຫວຽດ. ຕ້ອງປອກເອົາດີກວ່າແຫຼະ ເປັນລາຄາເນາະ. ໂດຍ ຄ່ອຍເຮັດເອົາ ຄັນວ່າໄປແບບຊີ້ນີ້ ໂອ້ ຂາດທຶນຫຼາຍ ໂລລະ 2000 ກີບໜຶ່ງ ຄ່ອຍເຮັດເອົາເນາະ. ຢູ່ນັ້ນບ່ອນເຮົາປອກແລ້ວຢູ່ນັ້ນ. ໃຊ່ ຢູ່ໃສນະ? ນັ້ນຢູ່ພາງນັ້ນ. ໄປສະຍ່າງ ພາກັນຍ່າງເລາະໄປພຸ້ນຈັກໜ້ອຍກ່ອນພີ່ນ້ອງເນາະ. ໂອ້ ເນາະ ຍັງໄດ້ຝັນດີຢູ່ບໍ່ມື້ຄືນນີ້? ໂອ້ຍ ບໍ່ໄດ້ຝັນດີ ນອນຢູ່ນັ້ນ ບໍ່ມີຜ້າຫົ່ມ ໜາວອີ່ຫຼີ ມີແຕ່ໂຕດຽວ. ບໍ່? ໂດຍ ມັນໜາວອີ່ຫຼີ. ວ່າໄປຊ້ອນມັນບໍ່ໄຫວແລ້ວ ມັນໜາວ ທາງເມື່ອຍ ແບກເປົາມັນແດ່. ເອົາ ເບິ່ງໝາກມ່ວງເຮົາ ຈັກໜ້ອຍກໍໄດ້ກິນແລ້ວ ໝາກມ່ວງເຮົາ. ໂອ້ ອັນນີ້ນັ້ນ ບອກ ອັນຫຍັງກໍເພິ່ນຮ້ອງນະ ແກະອອກແລ້ວເນາະ? ໂດຍ. ບາດນີ້ມັດເທົ່າໃດ ອັນໂລເທົ່າໃດກໍໂຕນີ້ນະ? ໂລ 20 ພັນ. ໂລ 20 ພັນ. ໂດຍ. ອໍ ພີ່ນ້ອງເອີຍ ທຳມະດາຊະນີ້ເນາະ ແພງກວ່າເຂົ້າອີກນີ້. ອັນເບິດນີ້ໄດ້ກະໄດ້ປະມານຈັກໂລນີ້? ຍັງບໍ່ຮູ້ຄືກັນ. ໄດ້ບໍ່ 5 ໂລ 6 ໂລ? ຢ້ານປະມານ 5 ໂລນັ້ນແຫຼະ ທັງໝົດນີ້. ປະມານນີ້ແຫຼະເນາະ. ດຽວຢູ່ໃນໝາກອຶນັ້ນນະ ເຂົາໃສ່ ແສນປາຍ. ເອົາ ນີ້ພີ່ນ້ອງເອີຍ ແຕ່ປີກາຍນີ້ເຮົາຕາກແຫ້ງປະມານບໍ່ໄດ້ຫຼາຍສ່ຳນີ້ ເຮົາຕາກແຫ້ງເຮົາໄດ້ປະມານ 90. ໂອ້ຍ ເອົ້າ ກະຍັງເຮັດວຽກເຮັດງານຄືເກົ່າເນາະ. ໂດຍ ກັນ ຊ່ວງນີ້ແຮງເມື່ອຍອີກ ເຮັດວຽກມີແຕ່ແບກມັນ. ເກັບຜັກເນາະ. ແມ່ເຈົ້າເຮັດຫຍັງຊະນະ ຫຍິບຫຍັງຫັ້ນນະ? ຫຍິບກະເປົາ ໄປເອົາແຄບ. ອໍ ກະກຽມໄວ້ເລີຍນີ້ເນາະ. ໂດຍ ໄຟເປັນຈັ່ງໃດ ຄືມືດແທ້? ຍັງບໍ່ໄດ້ເປີດ. ເອົາ ມາຫຍັງສາຍໄຟຕົວເຫຼືອງນີ້ມາໄປຕໍ່ໄປໃສອັນນີ້ນະ? ເອື້ອຍເພັດຕໍ່ນຳເຮົາ. ອໍ ເອົາ ອັນລາວບໍ່ໄດ້ຕໍ່ຈາກເຮືອນພຸ້ນມາແລ້ວບໍ່ດຽວນີ້ນະ? ບໍ່ແລ້ວ. ຄືໄຟສາຍເຫຼືອງນີ້ ອັນຕໍ່ເຮືອນສາວເພັດເນາະ. ໂດຍ. ແຕ່ເຫິງແລ້ວບໍ່ນີ້? ໂດຍ ປະມານຮອດແລ້ວ 1 ເດືອນ. 1 ເດືອນແລ້ວເນາະ. ໂດຍ. ເອີ ແຈ້ງແດ່ຈັກໜ່ອຍ. ຕະກີ້ນະລາວຕໍ່ຢູ່ພຸ້ນເນາະ. ໂດຍ. ບັດນີ້ທາງນັ້ນບໍ່ໄດ້ໃຊ້ແລ້ວ ມາຕໍ່ຢູ່ນີ້. ໂດຍ. ເອົາ ຄ່ອຍກັນເນາະ ຫານກັນ. ລາວກໍຢູ່ບ້ານນີ້ບໍ່ ສາວເພັດກະ ບໍ່ໄດ້ໄປໃສບໍ່? ບໍ່ຮູ້ຄືກັນ ນ້ອງເພັດ. ເລີຍ ອັນເຮັດວຽກເຮັດງານຢູ່ບ້ານນີ້ບໍ່? ເຂົາເຮັດວຽກຢູ່ບ້ານນີ້ ເຂົາໄປຮັບຈ້າງເຂົາ. ມື້ກໍບໍ່ ມື້ກໍໄປຮັບຈ້າງ. ຫາມື້ປະມານມື້ສາມມື້ ມື້ນັ້ນວ່າເຮັດແລ້ວປະມານຂອງເອື້ອຍເຮົາຢູ່ບ້ານນັ້ນ ເຮັດເຄິ່ງໝູ່ອີກ ປະມານສາມມື້ນັ້ນມີແຕ່ກຸນມັນ. ໄປຕໍ່ອີກ ມື້ອື່ນກໍໄປອີກ. ເນາະ ຖືວ່າເຮັດວຽກງານເນາະ. ໂດຍ. ບຸກເບີກຊ່ວງນີ້ກະ ຈັກໜ້ອຍກໍເຮັດໃຫ້ອີກ ຈັກໜ້ອຍຍັງເອົາແຄມຍັງບໍ່ໄດ້. ປະມານໜຶ່ງມື້ແລ້ວເອົາແຄມ ມື້ນັ້ນມີແຕ່ເຮັດວຽກ ບໍ່ໄດ້ໄປເອົາ ບໍ່ໄດ້ໄປເຮັດວຽກກໍໄປເອົາແຄມ ໄປສົ່ງເຮັດວຽກກໍເຮັດວຽກກ່ອນ. ເຮັດວຽກເຮັດງານເນາະ ແລ້ວກໍຫາເຄື່ອງຂອງຂາຍຄືເກົ່າ. ເອີ ອັນ ເຈົ້າກໍໄດ້ກິນໝາກອຶແນ່ໆ ຫອມໝາກອຶກໍເລີຍ ລືມເບິ່ງກິນນີ້ພີ່ນ້ອງເອີຍ ອັນມັນນ້ອງນ້ຳເນາະ ຂຸດຮຽບຮ້ອຍແລ້ວເນາະ. ໂດຍ ມື້ວັນເສົານັ້ນ. ອໍ ເຈົ້າກໍເຮັດຊ່ອຍຄືກັນບໍ່? ບໍ່ ເຮົາໄປສົ່ງແຮງຄົນອື່ນ. ສົ່ງແຮງຄົນອື່ນ. ໂດຍ. ເຮົາໄປສົ່ງແຮງ ປະມານຮອດມື້ວັນຈັນນັ້ນ ປະມານຮອດວັນເສົານັ້ນ ມີແຕ່ເຮັດວຽກໄປກົນມັນເຂົາ. ວ່າທາງກົນມັນພີ່ນ້ອງເຂົາໄປເອົາແຮງເຮົາ ກໍໄປກົນມັນເຂົາ. ຈານອື່ນຕ່າງໆເຮົາ. ໂອ້ຍເນາະ ເວົ້າໄປເວົ້າມາໃນເວລານີ້ແປັບດຽວຊິຄ່ຳແລ້ວ. ໄວອີ່ຫຼີຄ່ຳຊ່ວງນີ້. ໄດ້ຫຍັງກິນເຂົ້າ ອັນກັບເຂົ້າກັບນ້ຳຕອນແລງ? ກິນຜັກກາດ. ຜັກກາດ. ເອົາຜັກກາດຢູ່ໃນສວນນັ້ນ. ມາລວກເນາະ ຜັກເນາະ. ໃສ່ຢູ່ໃນໝີ່ມັນແຊບ. ເອີ ບຳລຸງເນາະ. ແລ້ວວ່າຢາກກິນ ເພິ່ນຊິເອົາໃຫ້ຜັກກາດ. ຜັກກະຫຼາຍຊ່ຳຊ່ວງນີ້ກະ ມັນກໍຊ່ຳ. ອ່ະ ເອົາແຫຼະເນາະ ມື້ອື່ນກັບມາຈັກໂມງຊະມື້ອື່ນ ຄັນວ່າໄປຫາມາ? ປະມານ 10 ປະມານ 1 ໂມງນັ້ນຊິເມືອ. ບ່າຍໂມງເນາະ. ໂດຍ. ປະມານຊ່ຳນັ້ນ ໄປແຕ່ເຊົ້າປະມານ 6 ໂມງປາຍ ປະມານ 11 ໂມງນັ້ນແຫຼະຊິເມືອ. ເມືອນັ້ນລະ ທາງພໍ່ກໍວ່າຊິກົນມັນອີກມື້ອື່ນ ໄປສົ່ງແຮງເຂົາ. ອໍ ເມືອແຕ່ນັ້ນ ຍັງຫຼາຍ ເອົາແຮງໝູ ກໍໄປຍົວະຄື. ອ່ະ ນີ້ແຫຼະພີ່ນ້ອງເອີຍເນາະ ອັນໄມ້ອັນນີ້ ອັນຂອງປ້າເຈົ້າ ເພິ່ນບໍ່ໄດ້ມາເອົາເລີຍບໍ່ອັນນີ້ນະ? ຍັງ ເຂົາບໍ່ມີລົດໄປເອົາ. ອໍ ເນາະ ໄມ້ 48 ເນາະ. ໂດຍ. ເຕັມເລີຍພີ່ນ້ອງເອີຍ. ເອີ ໂດຍໆ ເອົ້າ ຊະເນາະ ມາຢ້ຽມມາຢາມກໍຄ່ຳມືດແດ່ຈັກໜ່ອຍພີ່ນ້ອງເອີຍເນາະ ວ່າພຸ້ນແຫຼະ ເອົາໂອກາດລອບໜ້າລອບໃນກ່ອນ ດຽວມາຢ້ຽມຢາມຖາມຂ່າວໃໝ່ ນານທີມາຢ້ຽມຢາມເນາະ. ຈົນຊິສ່ຳກັນແລ້ວພີ່ນ້ອງເອີຍເນາະ ເອື້ອຍກັບນ້ອງກະ ສ່ຳກັນແລ້ວ. ສ່ຳກັນແລ້ວເນາະ ເປັນສາວສ່ຳກັນແລ້ວ. ເອີ. ໃສ່ເສື້ອມີແຕ່ສີຂາວຊື່ໆ. ໃສ່ເສື້ອບັດຄືກັນຊ້ຳບັດນີ້ເນາະ. ໂອ້ຍ ສາດ ມັນແຕກຕ່າງແຕ່ນີ້ນີ້ເນາະ ບໍ່ແມ່ນ ເສື້ອກັນໜາວອັນນີ້ເນາະ ພໍໄດ້ ໂດຍ ອຸ່ນແດ່ຈັກໜ່ອຍ. ເອົາ ຫັ້ນແຫຼະເດີ ສາວບົວຊຽງກໍມີແຕ່ເອົາໝີ່ຫັ້ນແຫຼະມາຝາກມາຕ້ອນ ບໍ່ໄດ້ມີຫຍັງເລີຍເນາະ. ເຫັນລະວ່າເຮົາກໍດີໃຈແລ້ວ ຄິດຮອດທາງ FC ໂດຍ ທາງຜູ້ໃຫຍ່ໃຈດີ. ຂອບໃຈດີເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ຢູ່ໃນປະເທດໃດແຂວງໃດ ໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນ ໂຊກດີນີ້ເດີ ຂອບໃຈດີເດີ ທາງລະບ່າວຊຽງ. ເອົາ ພີ່ນ້ອງເອີຍເນາະ ກະຍັງຄິດຮອດຄິດເຖິງຄືເກົ່າ ແຕ່ວ່ານານໆທີມາຢ້ຽມມາຢາມເນາະ. ໂດຍ. ຖ້າວ່າມີວຽກງານມາກະຊິເຂົ້າມາເລື້ອຍເນາະ ມັນຂຶ້ນຢູ່ກັບວຽກງານຄືກັນ ຕົວນີ້ເນາະ. ເອົາ ບາຍບາຍເດີ. ບາຍບາຍ. ຢູ່ດີມີແຮງ. ໂດຍ ຄິດຮອດເດີ ໂດຍ FC ທຸກຄົນ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ທາງນ້ອງເພິ່ນຝາກຄວາມຄິດຮອດຄິດເຖິງພີ່ນ້ອງ FC ເຮົາເນາະ ສະບາຍດີປີໃໝ່ວ່າຊັ້ນ. ເອົາ ກັບໄປເລີຍເດີ. ໂອ້ຍ ເອົາ ເຊີນແຊບ ເຊີນແຊບເວີຍ ເອົາເລີຍ ເອົາເລີຍ. ໂດຍ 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 ເອົາ ເອົາ ນັ້ນແຫຼະພີ່ນ້ອງເອີຍ ມາຍາມໃດກໍຄ່ຳມືດເນາະ ກະຢ້ຽມຢາມຖາມຂ່າວນຳກັນເນາະ ນານໆທີ. ເອົາ ຖືວ່າເປັນອີກເຄສໜຶ່ງເນາະ ອັນນີ້ກໍທີມງານເຮົາສຸມຊ່ອຍກັນ ແລ້ວກໍທາງຜູ້ໃຫຍ່ໃຈບຸນເນາະ ຫຼາຍຜູ້ຫຼາຍຄົນ ຫຼາຍທ່ານຫຼາຍຄອບຄົວນີ້ແຫຼະພີ່ນ້ອງເນາະ. ໄດ້ມີບ້ານເຮືອນຊານນານແປ້ນ ກໍທາງຄອບຄົວເຂົາເຈົ້າຊຸມມື້ນີ້ກໍຖືວ່າອຸດົມສົມບູນພີ່ນ້ອງເນາະ ຫາຢູ່ຫາກິນປົກກະຕິທົ່ວໄປເນາະ. ເອົາ ຍິນດີນຳພີ່ນ້ອງເອີຍເນາະ. ໄປເນາະ ມີແຕ່ວ່າມີຫຍັງເພີ່ມເຕີມຈັ່ງໃດຈັ່ງວ່າຈັ່ງຄຸຍນຳກັນເນາະ ແຕ່ວ່າຕອນນີ້ມັນຄ່ຳມືດແລ້ວ ລາພີ່ລານ້ອງໄປອີກແລ້ວເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ບາຍບາຍພີ່ນ້ອງເນາະ ສະບາຍດີ.